ວຈັດຂໍ້ສອບ ແລ້ວກົດລົງເນາະ ກົດລົງ ກົດດຶງລົງມາພີ້ແຫຼະ ອີກສາມ ດຶງໄດ້ຈັ່ງໃດຜົນງານ ບໍ່ໃຫ້ເກີນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຂ້າງຂວາ ປ່ຽນ ແຂນຂວາພັບ ແຂນຊ້າຍກົດ ແຂນຊ້າຍກົດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ອັນນີ້ແມ່ນທ່າແຂນ ຕໍ່ໄປທ່າຂາ ອາຈານຍົກຂາຊ້າຍຂຶ້ນ ປາຍຕີນດິກລົງເດີອາຈານເດີ ປາຍຕີນດິກລົງ ມືສອງເບື້ອງຄຸມຢູ່ຫົວເຂົ່າ ເນັ້ນເຂົ້າມາຫາກະໂຕເຈົ້າຂອງ ເອົາສ່ຳເນັ້ນໄດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ບັດນີ້ອາຈານຢຽດຂາອອກ ບໍ່ໃຫ້ດິນລົງເນາະ ບໍ່ໃຫ້ດິນລົງ ຢຽດອອກ ເພື່ອຮັກສາການຊົງໂຕ ແລະ ພັບຂາເຂົ້າ ຂາທີ່ດ້ານໃນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຢຽດອີກ ພັບຄືນຫຼັງບັດນີ້ ກົດເຂົ້າມາຫາແອວເຈົ້າຂອງພີ້ແຫຼະເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ປ່ຽນ ບັດນີ້ຂາຂວາ ຍົກຂຶ້ນຄືເກົ່າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ປ່ຽນອອກ ພັບເຂົ້າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຢຽດອອກ ພັບຄືນຫຼັງ. ການຢຽດແມ່ນການຮັກສາການຊົງໂຕ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຕໍ່ໄປ ເວລາອາຈານຈ້າງຂາອອກ ຂາອອກ ແລ້ວວາງໂຕນັ່ງລົງ. ຢ່ອນນະ ກະເອົາຂ້າງໆ ເລືອກບໍລິຫານຂາ ຊົງຊິແຕກ. ເອົາມັນຢ່ອນເດີ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຕໍ່ໄປ ມືຂວາຈັບຫົວເຂົ່າເບື້ອງຂວາ ມືຂວາຈັບຫົວເຂົ່າເບື້ອງຂວາ ແຂນຊ້າຍຄືເກົ່າເດີ ແລ້ວບິດໂຕມາທາງຂ້າງຊ້າຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ປ່ຽນ ແຂນຂວາຕິງ ມືຊ້າຍຈັບຫົວເຂົ່າ ເອົາບິດ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຕໍ່ໄປ ຢຽດຂາຊ້າຍລົງ ແຂນຄືເກົ່າເດີອາຈານ ມືຄືເກົ່າ ແຂນຄືເກົ່າ ຕິງບົນຫົວເຂົ່ານີ້ ເພາະມັນຈະເຮັດໃຫ້ເຮົາ ຂາມັນຢູ່ດ້ານລ່າງ. ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ພັບ ຈັບຫົວເຂົ່າ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ທ່າຕົວນີ້ ທ່າຕົວນີ້ເຮົາສາມາດເຮັດຕົວຢ່າງ ຄືບາດທີໜຶ່ງ ບາດຢຽດມືອອກໄດ້ນີ້ເນາະ ຢຽດມືອອກໄປທາງໜ້າກໍໄດ້ ບໍ່ເປັນຫຍັງ ຕັ້ງປາຍຕີນຂຶ້ນເນາະ. ສີ່ ຫ້າ ຫົກ ເຈັດ ແປດ. ຂວາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ຕີນໜ້າມາທາງຂ້າງຊ້າຍ ຂາໜ້ານີ້ມັນຕັ້ງສາກ ຂາຫຼັງໃຫ້ຢຽດຊື່ເນາະ ຂາໜ້າໃຫ້ຕັ້ງສາກເດີ ຂາຫຼັງໃຫ້ຢຽດຊື່ ປິ່ນໜ້າໄປເລີຍ ປິ່ນໜ້າຂ້າງຊ້າຍ ການປິ່ນໜ້າພຸ້ນ ອາຈານພໍ. ຂ້າງໆ ມືສອງເບື້ອງເນາະ ອາຈານເຮັດມືແອວ ເດັດແອວລົງ ຂຶ້ນ ຂຶ້ນຫຼັງ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ໂຕຂຶ້ນຫຼັງ ປ່ຽນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ອັນນີ້ແມ່ນສຳລັບທ່າຂາ. ມືເຂົ້າຫາກັນ ແລ້ວປະສານມື ປະສານມື. ໄດ້ບໍ່ອາຈານ? ຖ້າຍັງບໍ່ໄດ້ ໄດ້ເນາະ. ຂຶ້ນມາໜ້າອາຈານນັ້ນແຫຼະ ອາຈານ ຂຶ້ນມາໜ້າອາຈານ. ສ່ຳອາຈານເຮັດໄດ້ ສ່ຳອາຈານເຮັດໄດ້. ອອກມາອີກຄືນ ສອງ ອັນນີ້ແມ່ນເຮົາໝູນປະເພດຂໍ້ແຂນເນາະ ສາມ ເອົາສ່ຳເຮັດໄດ້ ປ່ອຍຄືນ ຫ້າ ຫົກ ເຈັດ ແປດ. ອັນນີ້ແມ່ນປະເພດແຂນ. ຕໍ່ໄປ ຂໍ້ຕໍ່ໄປເປັນແອວ ອາຈານຈຸ້ມຕີນເຂົ້າ ມືສອງເບື້ອງຄ້ຳຢູ່ແອວ ແລ້ວອາຈານໝູນໄປຊ້າຍກ່ອນ ໝູນໄປທາງໝູນນັ້ນແຫຼະເນາະ ສາມ ສີ່ ຫ້າ ຫົກ ກັບຄືນ ຕໍ່ໄປຫົວເຂົ່າ ອາຈານໝູນມາທາງຊ້າຍກ່ອນ ກັບຄືນ ສອງ ເຮົາໝູນໄປແລ້ວກໍໝູນກັບເລີຍເນາະ ສາມ ສີ່ ຫ້າ ຫົກ ເຈັດ ແປດ. ຕໍ່ໄປແມ່ນທ່ານັ່ງ ພັບໆ ແລ້ວລຸກຂຶ້ນເນາະ ໜຶ່ງ ສອງ ຢຽດ ໜຶ່ງ ສອງ ຢຽດ. ໂຕນີ້ແມ່ນເຮົາບໍລິຫານປະເພດຫົວຂໍ້ຫົວເຂົ່າເຮົາແຫຼະ ໃຜມັກເຈັບຫົວເຂົ່າ. ຕໍ່ໄປ ໝູນຂໍ້ຕີນ ແລ້ວຕັ້ງປະຕິໄທຂຶ້ນ ປະສານມືເຂົ້າຫາກັນເນາະ ປະສານມືເຂົ້າຫາກັນເດີ ຕັ້ງປະຕິໄທ ໝູນ ບາດນີ້ພ້ອມກັນເລີຍ. ໂຕນີ້ມັນກ່ຽວກັບປະສາດໜ້ອຍໜຶ່ງ ເຮົາຕ້ອງໃຫ້ມັນປະສານງານກັນໃຫ້ມັນໄດ້ເນາະ. ໝູນ ຕໍ່ໄປ ຕີນຂວາ. ການອອກກຳລັງກາຍນີ້ເນັ້ນບໍ່ໃຫ້ເຮັດໄວເນາະ ບໍ່ໃຫ້ເຮັດໄວ ບໍ່ໃຫ້ນັບໄວ ວ່າຊະ ເຮັດ ເລື່ອງເຮັດໄດ້ ແຕ່ບໍ່ໃຫ້ນັບໄວ ວ່າໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ນີ້ມັນງ່າຍໂພດເນາະ. ສຸດທ້າຍ ອາຈານພໍຈະແມ່ນກະໂດດໄດ້ບໍ່? ກະໂດດ ຕົວຈິງແລ້ວແມ່ນນ້ອຍນະ ແຄ່ເຮົາກະໂດດເນາະ ກະໂດດຂຶ້ນອີກ ກະໂດດໄດ້ສ່ຳໃດ ກະໂດດສ່ຳນັ້ນ ບໍ່ໃຫ້ບັງຄັບ ບໍ່ໃຫ້ວ່າຕັ້ງເກນ 50 70 ແລ້ວແຕ່ເນາະ ອີກສາມ ກະໂດດຂຶ້ນ ບາດອາຈານ.